ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງເນາະທຸກຄົນ ຕອນນີ້ພີ່ໆ FC ທຸກຄົນພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ຮັບຊົມຄລິບວິດີໂອນີ້ຕອນຈັກໂມງເນາະທຸກຄົນເນາະ. ຄອມເມັນບອກສາວເກດແກ້ວໄດ້. ຕອນນີ້ເປັນເວລາຢູ່ 11 ໂມງເນາະທຸກຄົນເນາະ. 11 ໂມງສວາຍເນາະທຸກຄົນເນາະ. ພາກັນກິນເຂົ້າສວາຍກັນແລ້ວບໍ່ເນາະທຸກຄົນເນາະ? ພາກັນກິນເຂົ້າທ່ຽງກັນແລ້ວບໍ່ເນາະ? ສຳລັບເລື່ອງລາວມື້ນີ້ເນາະ ສາວເກດແກ້ວທີ່ຈະເອົາມານຳສະເໜີໃຫ້ກັບພີ່ໆ FC ກໍຄືເປັນເລື່ອງລາວທີ່ວ່າ ເຫັນແລ້ວກໍແບບໜ້າພູມໃຈເນາະທຸກຄົນເນາະ. ມີແບບຊາວຕ່າງຊາດເພິ່ນໄປເຮັດຄອນເທັນຈັ່ງຊີ້ນະ. ສ່ວນຫຼາຍເຂົາຈະແບບຄົນມີເງິນເນາະທຸກຄົນເນາະ ເຂົາກໍແບບຈະໄປເຮັດຄອນເທັນ ແບບການຊ່ວຍເຫຼືອບໍ່ ວ່າລອງໃຈທຸກຄົນ ຫຼືວ່າໄປຂໍກິນຟຣີບໍ່ ຈັ່ງຊີ້ຫັ້ນນະທຸກຄົນ. ຄອນເທັນນີ້ມີຫຼາຍໄດ໋ເນາະທຸກຄົນເນາະ ຫຼືວ່າທຳທ່າເຮັດແບບເງິນຕົກເງິນເຫ່ຍບໍ່ ຈັ່ງຊີ້ຫັ້ນນະທຸກຄົນເນາະ. ກໍມີຫຼາຍຄົນເນາະທຸກຄົນ ທີ່ວ່າໄປເຮັດຄອນເທັນເນາະ ແຕ່ເລື່ອງລາວນີ້ເປັນສິ່ງທີ່ໜ້າປະທັບໃຈທຸກຄົນ. ຄົນໄທເນາະທຸກຄົນ ເຖິງວ່າຈະແບບບໍ່ມີເງິນເນາະທຸກຄົນ ອາໄສຢູ່ໃນປະເທດໄທ ແລ້ວເຫັນເງິນຂອງຊາວຕ່າງຊາດຕົກຫັ້ນນະທຸກຄົນ ແຕ່ກໍແບບບໍ່ຍອມເກັບເປັນຂອງຕົວເອງ. ໃນທີ່ສຸດເງິນນັ້ນກໍບໍ່ແມ່ນເງິນຂອງຕົວເອງຊີ້ນະທຸກຄົນ ລາວກໍເລີຍແບບແລ່ນເອົາໄປສົ່ງຄືນຫັ້ນນະທຸກຄົນ. ແຕ່ໃນນີ້ກໍເປັນພຽງຄອນເທັນຂອງຊາວຕ່າງຊາດທີ່ວ່າເຮັດເງິນນັ້ນຕົກ ກໍເພື່ອຈະຫວັງໃຫ້ຜູ້ນັ້ນວ່າ ຄົນນັ້ນມີນິໄສແຕ່ຄໍເປັນຈັ່ງໃດ ນິໄສດີບໍ່ ຈັ່ງຊີ້ຫັ້ນນະທຸກຄົນ. ເຊິ່ງຄລິບວິດີໂອນີ້ເພິ່ນກໍຖ່າຍມຸມແບບໄກໆແຮງເດ້ທຸກຄົນເນາະ ໄກຈົນແບບຊູມເຂົ້າມານະທຸກຄົນ ຈະບໍ່ມີໃຜຮູ້ເລີຍເນາະທຸກຄົນເນາະ. ດຽວເຮົາຈະໄປເບິ່ງຄລິບວິດີໂອໄປພ້ອມໆກັນວ່າ ເລື່ອງລາວນີ້ຈະເປັນແນວໃດເນາະທຸກຄົນ ໄປກັນເລີຍ. ມາທຸກຄົນ ມາເບິ່ງຄລິບວິດີໂອໄປພ້ອມໆກັນເລີຍ ຊຶ່ງແບບສາວເກດແກ້ວເອງຕ້ອງໄດ້ປິດສຽງໄວ້ ແລະກະໄດ້ເວົ້າໄປນຳ ເນື່ອງຈາກວ່າເພິ່ນອາໄສເພງເນາະທຸກຄົນເນາະ. ນີ້ ເພິ່ນຊິທຳທ່າຈົກໂທລະສັບ ຫຼືວ່າອີ່ຫຍັງສັກຢ່າງ ແລະເງິນກະຫຼົ່ນເຫ່ຍເນາະທຸກຄົນ ແລະຖ້າຄົນທີ່ຜູ້ໃດກໍຕາມເອົາມາໃຫ້ເພິ່ນ ເພິ່ນກໍຊິເອົາ ຫຼືວ່າຊ່ວຍເຫຼືອ. ນີ້ຄືຈັ່ງຜີຜູ້ນີ້ເນາະທຸກຄົນເນາະ ຄືອ້າຍເພິ່ນຊ່ວຍເຫຼືອໄປແລ້ວ ແລະສ່ວນແມ່ຜູ້ນີ້ເພິ່ນກໍແລ່ນໄປເນາະທຸກຄົນ ແລ່ນໄປຂອບຄຸນອີກເທື່ອໜຶ່ງຈັ່ງຊີ້ນະທຸກຄົນ. ນີ້ກະເປັນອີກໜຶ່ງໃນນັ້ນເນາະທຸກຄົນເນາະ ທີ່ເພິ່ນທຳທ່າເຮັດເງິນຕົກເນາະທຸກຄົນເນາະ. ເຊິ່ງແຄບຊັນຂອງຄລິບນີ້ກໍຄື ຄົນໄຮ້ບ້ານທີ່ປະເທດໄທມີນ້ຳໃຈຂະໜາດນີ້ເລີຍເຫລອ ເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ແລະແບບສາວເກດແກ້ວຄິດວ່າເພິ່ນໜ້າຈະເປັນຄົນທີ່ຖານະຄ່ອນຂ້າງດີ ເພາະວ່າເພິ່ນເຮັດແບບນີ້ຫຼາຍຄົນແຮງ. ຄລິບທີ່ສາວເກດແກ້ວເອົາມານຳສະເໜີເປັນແຄ່ສ່ວນໜຶ່ງເທົ່ານັ້ນເນາະທຸກຄົນເນາະ. ແລ້ວກໍເບິ່ງນ້ອງທຸກຄົນ ນ້ອງດີໃຈຂະໜາດເລີຍ ທີ່ວ່າເດັກນ້ອຍຫັ້ນນະທຸກຄົນ. ຊຶ່ງເວລາສາວເກດແກ້ວເຫັນແບບນີ້ ມາຂໍເນາະທຸກຄົນເນາະ ຂໍເງິນນຳເຮົາຊີ້ ເປັນເດັກນ້ອຍ ເວລາສາວເກດແກ້ວໄປແບບ ໄປທ່ຽວໄປຫຼິ້ນຫຍັງຊີ້ ມັກມີຕະຫຼອດທຸກຄົນເນາະ. ຊຶ່ງແບບມັນເບິ່ງໃນຫຼາຍແງ່ມຸມເນາະທຸກຄົນເນາະ ບາງຄົນກໍບໍ່ຢາກໃຫ້ສະໜັບສະໜູນ ຢາກໃຫ້ເຂົາເຈົ້າຮຽນຮູ້ ເພື່ອທີ່ຊິຫາເງິນດ້ວຍຕົນເອງ ເພາະວ່າບົນໂລກໃບນີ້ ມັນຍັງມີວິທີຫາເງິນແບບຫຼາກຫຼາຍແນວເນາະທຸກຄົນເນາະ. ບໍ່ໃຫ້ຢາກສະໜັບສະໜູນເນາະ ຖ້າແບບນີ້ເຂົາກໍຈະບໍ່ຮຽນຮູ້ ແຕ່ວ່າທາງອື່ນ ຮູ້ວ່າຮອກເຮັດວຽກຊີ້ວ່າມັນໄດ້ ແຕ່ມັນກະ ຖ້າມອງອີກມຸມໜຶ່ງກະ ຄົນເຮົາມັນກະບໍ່ໄດ້ມີທາງເລືອກຂະໜາດນັ້ນນະທຸກຄົນ. ຄື ນະຕອນນີ້ເນາະ ເຮົາບໍ່ໄດ້ຢູ່ໃນຈຸດທີ່ເຂົາເຈົ້າຢູ່ ເຮົາກໍອາດຊິເບິ່ງອີກມຸມໜຶ່ງໄດ້ເນາະທຸກຄົນ. ແຕ່ວ່າຖ້າເຮົາໄດ້ຢູ່ລອງຄິດໃນມຸມທີ່ເຂົາເຈົ້າແທ້ໆຈັ່ງຊີ້ນະ ມັນອາດຊິບໍ່ມີທາງເລືອກຂະໜາດນັ້ນເນາະທຸກຄົນເນາະ. ແຕ່ເພິ່ນ ມັນກໍແລະມຸມມອງຂອງຄົນເນາະທຸກຄົນເນາະ. ແຕ່ສຳລັບສາວເກດແກ້ວເອງກໍຊ່ວຍເທົ່າທີ່ຊ່ວຍໄດ້ ແລ້ວກໍມີນ້ອງໆມາຂໍຈັ່ງຊີ້ຫັ້ນນະທຸກຄົນເນາະ. ຖ້າເປັນໄປໄດ້ກໍຢາກໃຫ້ສະໜັບສະໜູນເລື່ອງຂອງກິນເອົາຊະເນາະທຸກຄົນເນາະ, ບໍ່ຢາກໃຫ້ແບບເອົາເປັນເງິນໄປຈັ່ງຊີ້ຫັ້ນນະທຸກຄົນ. ແລະ ອັນນີ້ຄືແບບເຮັດແບບຍ່າງໄປແລ້ວກະເຫັດຕົກເນາະທຸກຄົນເນາະ. ຜົມເຜີທຳເງິນຕົກ 100 ບາດ ເດັກຫຼິ້ນດົນຕີ ລີບເກັບຂຶ້ນມາແລ້ວຄືນໃຫ້ເລີຍ. ອັນນີ້ຄືເພິ່ນຕັ້ງເຫັດເນາະທຸກຄົນ, ຕັ້ງເຫັດແບບຕົກລົງຫັ້ນນະທຸກຄົນ. ແລ້ວແບບນ້ອງກໍແບບແລ່ນເອົາ ແລ້ວພີ່ຄົນນີ້ເພິ່ນຫຼິ້ນດົນຕີ ແຕ່ໃຜທີ່ຢາກຊັບພອດຈັ່ງຊີ້ກໍສາມາດໃຫ້ເພິ່ນໄດ້. ແຕ່ອ້າຍຜູ້ນີ້ເພິ່ນຫຼົງເຫັດເງິນຕົກຈັ່ງຊີ້ລະ ແລ້ວເອື້ອຍຜູ້ນີ້ເພິ່ນກະເອົາໄປສົ່ງຈັ່ງຊີ້ຫັ້ນນະ ແລ້ວອ້າຍເພິ່ນບໍ່ເອົາ ແລ້ວກໍເພິ່ນທຳທ່າແບບງົງໆເລີຍຈັ່ງຊີ້ຫັ້ນນະເນາະທຸກຄົນ. ຄືສຽງຕອນນີ້ກໍຊິບໍ່ໂອເຄປານໃດ ເປັນໄອ. ນີ້ທຸກຄົນ ເພິ່ນຊິທຳທ່າຈົກໂທລະສັບ ຫຼືອີ່ຫຍັງຕ່າງໆເນາະທຸກຄົນ. ຄືເພິ່ນບອກຫັ້ນແຫຼະເນາະ 99.99% ກໍຄືເອົາເງິນມາສົ່ງເພິ່ນເນາະທຸກຄົນເນາະ. ບອກເພິ່ນ ບາງຄົນຖ້າເພິ່ນແບບບໍ່ໄດ້ສະດວກໃນການເດີນ ຄືຈັ່ງຄຸນລຸງຜູ້ນີ້ກໍຊິເອີ້ນ ທຳການເອີ້ນ ແລ້ວກໍແບບອ້າຍຝຣັ່ງເພິ່ນກະຊິຫຼຽວມາທັນທີຈັ່ງຊີ້ຫັ້ນນະທຸກຄົນ. ນີ້ ເບິ່ງຄລິບຕໍ່ໄປເນາະທຸກຄົນ. ຕອນແລກແຄ່ແກ່ງທຳເງິນຕົກ ແຕ່ສິ່ງທີ່ເກີດຂຶ້ນຫຼັງຈາກນັ້ນເກີນຄາດ. ບໍ່ຢາກໃຫ້ມາກກວ່ານັ້ນ ເພາະວ່າຄົນໄທກໍປະຕິເສດເນາະທຸກຄົນ. ສ່ວນຫຼາຍເລີຍຈະຕາມທີ່ສາວເກັດແກ້ວເບິ່ງຄລິບເນາະທຸກຄົນ ຖ້າຫາກອ້າຍຜູ້ນີ້ເພິ່ນເຮັດເງິນຕົກ ແລ້ວອ້າຍເພິ່ນແບບ ຊ່ວງທີ່ເພິ່ນເຮັດຕົກ ເພິ່ນຊິເອົາໃຫ້. ສ່ວນຫຼາຍມັນປະຕິເສດເບິດ. ອ້າຍເພິ່ນກໍຈະເວົ້າວ່າ ໂອ້ຍ ເອົາໄປໂລດ ອ້າຍໄປໂລດ ບໍ່ເອົາ ຂ້ອຍໃຫ້ ຊີ້ນະທຸກຄົນ ຊິປະມານນັ້ນຫັ້ນນະທຸກຄົນ. ນີ້ເພິ່ນກໍຊິນົບຂອບຄຸນກັນຢ່າງໃຫຍ່ເນາະ. ທຸກຄົນບໍ່ຕ້ອງຢ້ານວ່າແມ່ນຕຽມກັນບໍ່ ຕຽມກັນບໍ່ ຫຼືວ່າອີ່ຫຍັງ ບໍ່ແມ່ນເດີທຸກຄົນ. ອັນນີ້ຄືເປັນ ສາວເກັດແກ້ວກໍຕິດຕາມເພິ່ນມາດົນ ເພາະວ່າເປັນແບບນັ້ນແທ້ໆເດີທຸກຄົນ. ຊຶ່ງແບບສາວເກັດແກ້ວເຊື່ອວ່າ ມັນແມ່ນແບບນີ້ແທ້ໆ ກໍອາດຊິມີຄົນທີ່ເອົາ ຖ້າຫາກບໍ່ເຫັນເຈົ້າຂອງ ຖ້າບໍ່ເຫັນເຈົ້າຂອງ ບາງຄົນກໍອາດຈະເອົາ. ແຕ່ອັນນີ້ເຮົາແບບເຫັນເນາະ ມັນເຫັນແບບມັນຕົກຈາກກະເປົາເງິນຂອງເພິ່ນຫັ້ນນະ ກໍເລີຍບໍ່ມີຜູ້ໃດເອົາ ມີແຕ່ເອີ້ນບອກເພິ່ນ ເກັບໄປໃຫ້ເພິ່ນ. ນີ້ຄືຈັ່ງເບິ່ງຄລິບນີ້ເປັນຕົວຢ່າງເລີຍທຸກຄົນ. ແລ້ວທີ່ສຳຄັນ ຄົນທີ່ເອີ້ນເອົາໃຫ້ ບໍ່ມີຜູ້ໃດທີ່ວ່າແບບບໍ່ເອົາເງິນເລີຍເນາະທຸກຄົນເນາະ ເນາະ. ຈະໃຫ້ເງິນ ແຕ່ຄົນໄທໄມ່ເອົາເລີຍ. ໃຈດີເກີນເນາະທຸກຄົນເນາະ. ແບັງພັນພຸ້ນນະທຸກຄົນ. ນີ້ ເອົາໃຫ້ອີກເນາະທຸກຄົນ. ສຸດຍອດອີ່ຫຼີອ້າຍນະ ສຸດຍອດ. ຍ້ອນຫຍັງແບບສາວເກັດແກ້ວຈຶ່ງຢາກແບບ ມັນເປັນຄອນເທັນທີ່ດີນະທຸກຄົນ. ຄືແບບເພິ່ນເຮັດຫຼາກຫຼາຍແນວ ເອົາດອກໄມ້ໄປໃຫ້ຜູ້ຍິງ ເອົາດອກໄມ້ໄປໃຫ້ຄົນທີ່ກຳລັງຂາຍເຄື່ອງຂາຍຂອງ ຈັ່ງຊີ້ນະທຸກຄົນ. ສາວເກັດແກ້ວກະເລີຍເບິ່ງແລ້ວມັນເປັນແບບຄອນເທັນທີ່ໜ້າຮັກ. ແລ້ວອີກສາເຫດໜຶ່ງກະຄືເຊື່ອວ່າຄລິບນີ້ເພິ່ນບໍ່ໄດ້ຕຽມກັນ ແລະກະຄົນໄທ ອັນນີ້ຄືມາຈາກຈິດໃຈເຂົາເຈົ້າແທ້ໆເນາະທຸກຄົນ. ເພາະວ່າເວລາເຮົາສັງເກດເບິ່ງເລີຍວ່າ ເວລາທີ່ແບບເຂົາເອົາເງິນແລ້ວເຂົາຈະເອົາໃຫ້ແລ້ວກໍບໍ່ເອົາເນາະທຸກຄົນເນາະ ເນາະທຸກຄົນ ເບິ່ງແມ. ນີ້ກໍຄືແບບຍ່າງໄປແມ່ພີ່ແມ່ບ້ານເພິ່ນກໍເອົາເນາະ. ນ້ຳໃຈຄົນໄທ ນ້ຳໃຈໄທໃນແບບທີ່ດີທີ່ສຸດ. ເພິ່ນແບບເອົາໃຫ້ແມ່ບ້ານ ເອົາໃຫ້ພີ່ແມ່ບ້ານ ພີ່ແມ່ບ້ານເພິ່ນກໍບໍ່ຢາກເອົາເນາະທຸກຄົນ. ແລ້ວແບບມາຕໍ່ເລື່ອງນີ້ທຸກຄົນ ເບິ່ງແມ ແນ່ ເຮົາເຮັດເງິນຕົກອີກແລ້ວທຸກຄົນ. ແລ້ວກໍແບບເອົາໃຫ້ນະທຸກຄົນ ເກັບແລ້ວກໍແລ່ນມາໃຫ້ ແລ້ວເພິ່ນກໍຊິເອົາເງິນມາໃຫ້ອີກ ແຕ່ເຂົາກໍບໍ່ຢາກເອົາ ແມ່ນບໍ່ທຸກຄົນ? ນີ້ ເອົາໃຫ້ຊ່ຳໃດກໍບໍ່ເອົາ ແລ້ວກໍມີການແບບຄຸຍກັນນານເຕີບຫັ້ນນະທຸກຄົນ. ນ້ຳໃຈນັ້ນ ທຳທ່າງົງໆ ແນ່ ຈົກໂທລະສັບບໍ່ ຈົກກະເປົາບໍ່ ແລ້ວກໍເຮັດເງິນເຮ່ຍແບບຊີ້ຫັ້ນນະທຸກຄົນ. ມ່ນບໍ່ທຸກຄົນ? ແລ້ວກໍມີຜູ້ຍິງຜູ້ນີ້ກໍເອົາມາສົ່ງອີກຫັ້ນນະທຸກຄົນ ແລ້ວເພິ່ນກໍຈະຈົກເອົາເງິນໃຫ້ອີກ ສຸດທ້າຍເຂົາກໍບໍ່ເອົາຄືເກົ່າເນາະທຸກຄົນເນາະ. ແບບນີ້ເນາະ ສຽງທຸກຄົນອາດຈະປ່ຽນໆ ບໍ່ຕ້ອງແປກໃຈທຸກຄົນ ປ່ຽນຄຶ້ມໆ ເປັນຫວັດເປັນໄອ ບໍ່ສະບາຍ ແຕ່ວ່າສາວເກດແກ້ວເຫັນຄລິບວິດີໂອນີ້ ຢາກມານຳສະເໜີສຸດໆເນາະທຸກຄົນ ເນື່ອງຈາກເປັນແບບຄອນເທັນທີ່ໜ້າສົນໃຈທຸກຄົນ ແລ້ວກໍຄົນໄທທຸກຄົນນະ ບໍ່ມີໃຜວ່າຊິຮັບເງິນເນາະທຸກຄົນ ເວລາທີ່ເກັບເງິນເພິ່ນ ຕັ້ງໃຈເຮັດໃຫ້ມັນເຫ່ຍຫັ້ນນະທຸກຄົນ ຕັ້ງໃຈເຮັດໃຫ້ມັນຕົກແດ່ ທຳໃຫ້ບາງຄົນຮ້ອງໄຫ້ເນາະທຸກຄົນເນາະ. ຄືບາງຄົນ ຄລິບນີ້ນະດັງແຮງເນາະທຸກຄົນ ຄົນໃຈ 1,200,000 ຄົນ ຄືພີ່ຜູ້ນີ້ນະ ແບບ ອັນນີ້ຊ່ວງສົງການຕັ້ງແຕ່ປີ 2025 ເນາະທຸກຄົນ ຫຼືວ່າຫຼັງສົງການແລ້ວກໍອ້າຍເພິ່ນກໍບໍ່ໂພສຄລິບເລີຍທຸກຄົນເນາະ ຄືອ້າຍເພິ່ນຊິຍື່ນເງິນໃຫ້ແບບນີ້ເລີຍເນາະທຸກຄົນເນາະ ທຳທ່າໄປຊື້ຂອງແລ້ວກໍຊິເອົາເງິນໃຫ້ ເອົາເງິນໃຫ້ ຄືແບບບາງຄົນຖ້າມັນຂາຍມາໝົດມື້ນີ້ນະ ແລ້ວບໍ່ໄດ້ຂາຍຈັ່ງຊີ້ນະທຸກຄົນ ແລ້ວເຮັດແບບນີ້ເມົາໆ ແບບນີ້ບໍ່ມີຜູ້ໃດຊິບໍ່ໃຫ້ເນາະທຸກຄົນເນາະ. ສົມມຸດວ່າເຮົາໄປຂາຍເຄື່ອງຂາຍຂອງ ບໍ່ໄດ້ຂາຍໝົດມື້ຈັ່ງຊີ້ນະ ແລ້ວມີໂມເມັນແບບນີ້ທຸກຄົນ ນ້ຳຕາຕ້ອງມາແນ່ນອນ ບໍ່ແປກໃຈທຸກຄົນ. ປາດ ແລ້ວເຈົ້າຂອງຊ່ອງ ຊ່ອງນີ້ນະທຸກຄົນ ໃຈດີ ທັງໃຈດີ ທັງກະຫຼໍ່ອີກ ແນ່ ເລື່ອງເງິນ ອັນນີ້ຈະເປັນເລື່ອງ ນີ້ມັນເປັນເງິນບໍ່ເນາະທຸກຄົນ? ອັນນີ້ຈຶ່ງເປັນປະມານນີ້ ອັນນີ້ຕຸກກະຕາເນາະທຸກຄົນ ເປັນອີກມຸມໜຶ່ງທີ່ວ່າ ທຳທ່າເຮັດຕຸກກະຕາຕົກ ຫອບຕຸກກະຕາຫຼາຍໆ ແລ້ວກະແບບເຮັດຫຼຸດມືຈັ່ງຊີ້ນະທຸກຄົນ ຖ້າຜູ້ໃດຢາກຊ່ວຍເພິ່ນເກັບ ເພິ່ນກໍຊິເອົາໃຫ້ເລີຍເນາະທຸກຄົນ. ປາດ ແລ້ວຄົນທີ່ໄດ້ນະ ທຸກຄົນຍິ້ມແບບ ຍິ້ມແບບມີຄວາມສຸກຂະໜາດຫັ້ນນະທຸກຄົນ. ແນ່ ເຫັນບໍ່? ເປັນຈັ່ງໃດກັນແດ່ເນາະທຸກຄົນ ຜູ້ໃດທີ່ວ່າຮັບຄລິບ ຊົມຄລິບວິດີໂອແຕ່ຕົ້ນຈົນຈົບກັບສາວເກດແກ້ວແດ່ທຸກຄົນ ຄືເປັນແບບຄອນເທັນທີ່ດີເນາະທຸກຄົນ ເພາະວ່າຄົນໄທທຸກຄົນເນາະທຸກຄົນ ເວລາທີ່ແບບເຫັນເງິນຕົກທຸກຄົນ ແລ້ວໄປເກັບສົ່ງຄືນເຈົ້າຂອງ ເຈົ້າຂອງແບບເອົາເງິນຄືນໃຫ້ອີກນະທຸກຄົນ ແຕ່ກະຄົນໄທທຸກຄົນກໍບໍ່ເອົາເນາະທຸກຄົນ ເພາະວ່າຫຍັງ ແບບເຫັນຢູ່ແລ້ວຫັ້ນນະທຸກຄົນ ເຈົ້າຂອງເນາະ ຂະໜາດຄົນທີ່ແບບໄຮ້ບ້ານຈັ່ງຊີ້ຫັ້ນນະທຸກຄົນ ເພິ່ນເອົາໃຫ້ແລ້ວ ເພິ່ນທຳທ່າເຮັດຕົກ ເຂົາກໍຍັງມາສົ່ງຄືນເນາະທຸກຄົນເນາະ ແລ່ນເອົາໃຫ້ ຫຼືວ່າເອີ້ນເອົາໃຫ້. ນີ້ແຫຼະທຸກຄົນ ຄວາມມີນ້ຳໃຈເນາະ ເຖິງວ່າເພິ່ນຊິເອົາໃຫ້ແລ້ວ ເພິ່ນທຳທ່າເຮັດເງິນຕົກແລ້ວ ເຮົາກໍບໍ່ເອົາເນາະທຸກຄົນເນາະ. ນີ້ແຫຼະທຸກຄົນ ຄົນແບບມີຈິດໃຈດີ ນ້ຳໃຈດີທຸກຄົນ. ບາງຄັ້ງເຮົາກໍໄປນັ່ງແບບນັ້ນ ບາງຄັ້ງເຮົາກໍບໍ່ມີທາງເລືອກເນາະທຸກຄົນ ເຮັດກິດວິໄສຈຳເປັນຫັ້ນນະທຸກຄົນ ກະໃນມຸມມອງອີກແບບໜຶ່ງຫັ້ນນະທຸກຄົນ. ເອົາລະເນາະ ພີ່ໆ FC ເນາະ ມີຄວາມຄິດເຫັນຈັ່ງໃດກັບຄລິບວິດີໂອນີ້ ກໍສາມາດຄອມເມັນມາໂອ້ລົມກັບສາວເກດແກ້ວໄດ້. ສຳລັບຄລິບນີ້ທຸກຄົນ ສາວເກດແກ້ວກໍຈະຂໍຈົບຄລິບວິດີໂອພຽງເທົ່ານີ້ທຸກຄົນ ເພາະວ່າຊ່ວງນີ້ບໍ່ຄ່ອຍສະບາຍທຸກຄົນ ເຈັບຄໍແຮງ ຂະໜາດອອກມາອັດຄລິບນີ້ກໍຍັງຮູ້ສຶກແບບແປກໆ ເວົ້າກໍຍາກຫັ້ນນະທຸກຄົນ. ແລ້ວກໍຝາກພີ່ໆ FC ເຊັ່ນເກົ່າເຊັ່ນເຄີຍເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈກັບສາວເກດແກ້ວດ້ວຍ.